ບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເດີ. ມື້ນີ້ເນາະ ສາວຊັນເດຊິມາເຮັດເມນູໄຂ່ໜຶ້ງເນາະ. ເຮົາຊິເຮັດໄວ້ກິນແບບຕອນເວລາເຮົາໄປໂຮງຮຽນ ແລ້ວກະເລີກຂຶ້ນມາເນາະ ແບບເຮົາກໍປະຢັດກິນຫັ້ນນະເນາະ. ເຮົາກໍເລີຍຖືໄຂ່ມາເນາະ ແລ້ວເຮົາກໍເລີຍເຮັດໄຂ່ໜຶ້ງໄວ້. ດຽວເຮົາໄປເບິ່ງນຳດຽວເລີຍເດີ. ນີ້ກໍຄືໄຂ່ຂອງເຮົາເນາະ ໄຂ່ຂອງສາວຊັນເດເນາະ ສີ່ໜ່ວຍ. ສາວຊັນເດເອົາມາແຕ່ບ້ານເນາະ ໄຂ່ເປັດຂອງເຮົາເອງເດີ. ນີ້ ຂັ້ນຕອນແລກເຮົາກໍຊິມາທັບໄຂ່ກ່ອນເນາະ. ເຮົາຕ້ອງໄປທັບອັນເຊີເລເນາະ. ນີ້ເຮົາກໍໄດ້ທັບໄຂ່ ເຈາະລຽບຮ້ອຍແລ້ວ ເຮົາກໍຊິມາແກະອອກແບບນີ້ ແກະໄປເລີຍເນາະ. ຫຼັງຈາກທີ່ແກະແລ້ວ ແລ້ວກໍເຮົາກໍຊິມາເທາະເຊີໂຖ້ແບບນີ້ ເທາະ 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 ເທາະອອກໄປເນາະ. ຫຼັງຈາກທີ່ແລ້ວຕົວທີໜຶ່ງ ໜ່ວຍທີສອງ ບາດນີ້ ໜ່ວຍທີສອງກະເຈາະຄືເກົ່າເນາະ ເຈາະເປັນຮູນ້ອຍໆ ເຈາະ ເຈາະ ເຈາະອອກໄປ. ຍັງບໍ່ທັນໄດ້ອອກໝົດ ເຮົາກໍຊິຈິ້ມຈັກໜ່ອຍ ແລ້ວກະນີ້ ແລ້ວກໍມາເທາະຄືເກົ່າ ເທາະລົງໄປເລີຍຈ້າ. ແນມກ່ອນໜ້ອຍໜຶ່ງ ຈັກໄປມາວ່າຊັ້ນ ຫ້ອງກໍຊິຫົກໆ ໜ້ອຍໜຶ່ງເນາະ. ນີ້ແລ້ວໄປອີກແລ້ວ ຕົວທີສາມບາດນີ້. ເຈາະຄືເກົ່າເລີຍເນາະ ນີ້ ເຈາະລົງໄປ ແກະອອກກ່ອນ. ເຮົາກໍຖອກລົງໃສ່ຖ້ວຍ ຖອກລົງໄປເລີຍຈ້າ. ຍໍຖ້ວຍກ່ອນບາດນີ້. ຂໍປ່ຽນທ່າໜ້ອຍໜຶ່ງ. ໂອ້ຍ ປົງກ່ອນເນາະ. ຄ້ຳອັນນັ້ນເຮັດແບບຄັກໆເລີຍ. ນີ້ ຕອນນີ້ກະຊິເຄິ່ງຖ້ວຍເລີຍ. ນີ້ ຮຽບຮ້ອຍແລ້ວ ເຮົາກໍຊິມາໃສ່ເກືອ ໃສ່ເກືອປະມານ ໃສ່ບໍ່ຫຼາຍເນາະ ເພາະໃສ່ຫຼາຍຢ້ານມັນເຄັມ. ໃສ່ປະມານສອງເທີ ສາມເທີ ສາມເທີ ແຕ່ເທື່ອໜ້ອຍເນາະ. ນີ້ແນມໃຜມາ ຄວັນກາຍຫ້ອງ ແລ້ວກໍໃສ່ຜົງຊູລົດ ໃສ່ຜົງຊູລົດລົງໄປເນາະ ໃສ່ຫຼາຍແຊບຫຼາຍຄືເກົ່າເນາະ. ນີ້ ໄປເລີຍຈ້າ. ແລ້ວກໍເຮົາກໍຊິມາຕີເນາະ ຕີ ຄົນ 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 ຄົນໄຂ່ໃຫ້ມັນແບບແຕກເປັນນ້ຳ ເວລາເຮົາຮາຍເຂົ້າໄຂ່ມັນຈະງ່າຍຫັ້ນນະ. ແນມກ້ອງອີກກ່ອນບາດໜຶ່ງ ແນມໄປ ແນມຊ້າຍແນມຂວາເນາະ ຕອນນີ້ກະ. ຈາກທີ່ຕີແລ້ວ ແລ້ວເຮົາກໍຊິມາຮາຍເຂົ້າ ຮາຍເຂົ້າໄຂ່ເນາະ. ຍັງ ຈັກແມ່ນຫຍັງຕົກລົງໃສ່ໄຂ່ວ່າຊັ້ນ ກະອັນນັ້ນອອກກ່ອນເນາະ ຫີນອອກກ່ອນ. ຂີ້ເຫຍື້ອ ເປັນຫຍັງດອກ ເຮົາຍັງຊິເອົາໄປໜຶ້ງເນາະ. ນີ້ເຮົາກໍຊິຮາຍເຂົ້າແບບນີ້ເລີຍເນາະ ຮາຍເຂົ້າແບບນີ້. ເຄິ່ງກະຄືແບບຫ້ອຍເລີຍເນາະ ເຕັມເລີຍ ແບບຫົກຫັ້ນນະ. ນີ້ຈະເປັນຫ້ອງຂອງເຮົາ ຫໍ່ຜັກເນາະ. ຫໍ່ ຫ້ອງໜຶ່ງກະ 12 ຄົນ ມັນຊິເປັນຕຽງສອງຊັ້ນ ແລ້ວກະມັນມີຊັ້ນລຸ່ມ ແລະ ຊັ້ນເທິງ. ຫຼັງຈາກທີ່ເຮົາອ້າຍໄປແລ້ວໜ້ອຍໜຶ່ງ ເຮົາກໍຊິມາໃສ່ອັນເຊິ່ງເນາະ ເຊິ່ງໝໍ້ເປັດນ້ອຍຂອງເຮົາ ເຊິ່ງໜຶ່ງເນາະ. ເຮົາກໍຊິຮ້າຍໄປຈົນມັນແລ້ວພຸ້ນແຫຼະເນາະ ຕີໜ່ວຍ ຮ້າຍໄປ ຮ້າຍໄປ ບໍ່ສົນໃຈກ້ອງແລ້ວຕອນນີ້. ນີ້ແລ້ວໄປແລ້ວສາມໜ່ວຍ ໄວຂະໜາດເລີຍພີ່ນ້ອງ. ໜ່ວຍທີສີ່ແລ້ວ ເອົ້າ ເລັ່ງ ເລັ່ງ ເລັ່ງ. ຕອນນີ້ເຮົາກໍຢູ່ອັນຫ້ອງຜູ້ດຽວເນາະ ໝູ່ໄປຮຽນໝົດ ແລ້ວເຮົາກໍເລີຍຫາເຮັດໄຂ່ໜຶ້ງໃສ່ກິນ. ຄັນຕົ້ມພັດມັນບໍ່ແຊບເນາະ ເຮັດໄຂ່ໜຶ້ງຫາມັນຊິແຊບ. ມັນບໍ່ເຕັມເນາະພີ່ນ້ອງ ໜ່ວຍນີ້. ເຮົາກໍຊິຫາຖອກເອົາກ່ອນ ໜ່ວຍອື່ນເພາະມັນເຕັມ ໜ່ວຍນີ້ບໍ່ເຕັມ. ຖອກອອກ ຖອກອອກ ແລ້ວກໍຮ້າຍເຂົ້າຄືເກົ່າ. ຖອກອອກອີກ ແລ້ວກໍຮ້າຍເຂົ້າ. ໜ່ວຍສຸດທ້າຍ ເພາະວ່າໄດ້ແຕ່ເຄິ່ງດຽວເນາະ. ນີ້ ຮຽບຮ້ອຍແລ້ວພີ່ນ້ອງ ນີ້ ໄຂ່ໜຶ້ງຂອງເຮົາ. ອັນນີ້ກໍເຮົາກໍຊິເອົານ້ຳໄປໃສ່ໝໍ້ເຊິ່ງເນາະ ເອົານ້ຳໄປໃສ່ໝໍ້ເປັດ ໝໍ້ເປັດນ້ອຍຂອງເຮົາເນາະ. ໜຶ້ງເຂົ້າກໍໄດ້ເດ້ ສັນເດຊິໃຊ້ໜຶ້ງເຂົ້າ ແລ້ວກໍເຮັດກິນຢູ່ໝໍ້ດຽວເລີຍເນາະ. ໝໍ້ເລັກແຕ່ວ່າຈິ້ວມາກເລີຍ ໃຊ້ງານສະດວກສະບາຍແຮງ. ແລ້ວເຮົາກໍສຽບປັກໄຟເນາະ. ສຽບບໍ່ຖືກອີ່ນີ້ ນີ້ ແລ້ວກໍເປີດສະວິດ. ນີ້ເຮົາກໍຊິມາເອົາໄຂ່ທີ່ເຮົາຮ້າຍແລ້ວ ແລ້ວກໍເອົາມາຕັ້ງໃສ່ໝໍ້ເປັດນ້ອຍເຮົາເລີຍເນາະ. ອັດຝາໄວ້ ອັດຝາໄວ້ ແລ້ວເຮົາກໍຊິມາເປີດອັນໝໍ້ເປັດນ້ອຍໜ້ອຍໜຶ່ງ ເປີດຍາກ. ນີ້ຮຽບຮ້ອຍ ແດງແລ້ວພີ່ນ້ອງ. ຫຼັງຈາກທີ່ເຮົາໜຶ້ງໄປປະມານເຄິ່ງຊົ່ວໂມງເນາະ 30 ນາທີ ກໍໜ້າຕາມັນກໍຊິປະມານນີ້ເລີຍພີ່ນ້ອງ ເປັນຕາກິນບໍ່? ສຳລັບຄລິບນີ້ກໍສັນເດຊິໄດ້ຈົບພຽງສ່ຳນີ້. ຝາກພີ່ນ້ອງກົດໄລ ກົດຕິດຕາມແດ່ເດີ້.